ເຮືອນເພິ່ນເນາະ ແບບຢູ່ແບບລຽບງ່າຍພີ່ນ້ອງທຸກຄົນ. ໄຟຢູ່ເທິງເລີຍມັນໜາວເນາະ ຄັນມັນບໍ່ໜາວນີ້ລົງດັງຢູ່ລຸ່ມບໍ່? ຢູ່ກັບເພີນີ້ ຢູ່ກັບ ຢູ່ກັບຜົວ ຢູ່ກັບຜົວສອງຄົນເນາະ. ໄດ້ສັງກິນແລງມື້ນີ້ນະ? ເພື່ອນຢູ່ກໍບໍ່ມີ. ຈັກຫາງເນາະ. ທັກທາຍສະບາຍດີຍາມຄ່ຳໆນະທຸກຄົນນະ ນີ້ກໍພົບພໍ້ກັບຊ່ອງວິຖີຊີວິດຄົນໄທບ້ານຄືເກົ່າເນາະ. ເຮົານຳສະເໜີເລື່ອງລາວເຂດຊົນນະບົດຄືເກົ່າພີ່ນ້ອງ. ໝູ່ບ້ານຢູ່ແຖວພູເຂົາເນາະ ບັນຍາກາດທຳມະຊາດຍາມຄ່ຳໆ ຍາມແລງໆ ເອົາມາຝາກມາຕ້ອນພີ່ນ້ອງທຸກຄົນເນາະ. ໝູ່ບ້ານນີ້ກະມີພຽງສາມ ສີ່ ຫ້າ ຫຼັງຄານີ້ພີ່ນ້ອງ ເຈັດຫຼັງຄາເນາະ ເຈັດຫຼັງຄານີ້ເນາະ. ສ່ວນຫຼາຍກໍໄດ້ຕູ້ກໍຕູ້ MP3 ເນາະ. ເມືອງນອງເຂດຊົນນະບົດເນາະ ເພິ່ນກຳລັງຊິອາບນ້ຳອາບໃນ ບັນຍາກາດໜາວໆ. ກໍມີລົດຈັກຄົນ ໄປໃສ ໄປໃສ ໄປຫຼິ້ນ ເອີ ໄປລະ. ໂອ້ ໄດ້ລົດຈັກເນາະ ຊິງ ຄ່ອຍໄປຄ່ອຍມາເດີ. ເປັນໝູ່ບ້ານເລັກໆ ພີ່ນ້ອງທຸກຄົນເນາະ ເພິ່ນກະ ໝູ່ບ້ານເລັກໆນ້ອຍໆເນາະ. ສ່ວນຫຼາຍກໍໄປແບກຟືນມາໄດ້ ເປັນອ້າຍນ້ອງຍິງເນາະ ເປັນຜູ້ຍິງເດ້ທີ່ແບກຟືນມາເລີຍເນາະ. ລ້ຽງແບ້ໄດ້ສອງໂຕນະທຸກຄົນ ແບ້ກະຜຸເຊື້ອຕາລ່າງເຮີດເລີຍເນາະ ເນາະ. ແອ້ມດ້ວຍສັງກະສີ ຝາໄມ້ເຮນີ້ແຫຼະເນາະ ວິຖີແບບບ້ານໆເນາະ. ໄປອາບນ້ຳມັນໜາວເລີຍທ່ານນະ. ເຂົາເຈົ້າບໍ່ສູ່ຢູ່ແລ້ວເນາະ ມັນໜາວທຸກຄົນເລີຍ. ໄປໂລດ ໄປໂລດ ບໍ່ເຫັນດອກ ໄກ. ສະບາຍດີ. ອ້າວ ໜາວເນາະ ບໍ່ໄດ້ອອກແຕ່ບ້ານເລີຍນີ້. ຕຳເຂົ້າແລ້ວແລ້ວບໍ່ນີ້? ແລ້ວ ຕຳເຂົ້າ ຕຳແຕ່ເຊົ້າເນາະ ໜາວ. ເອີ ມັນຕຳແຕ່ເຊົ້າ ມັນໜາວເນາະ. ເອີ ຕຳເຂົ້າແລ້ວແລ້ວທຸກຄົນ ຕຳແຕ່ເຊົ້າພຸ້ນເນາະ. ຫຼາຍກະໝູ່ບ້ານນີ້ເພິ່ນຕຳເຂົ້າເນາະ ຕຳເຂົ້າເປັນປະຈຳ ໃຊ້ວິຖີຊີວິດແບບຊາວບ້ານຊົນນະບົດເນາະ. ໃຄແຕ່ໄດ້ລົດໄຖແລ້ວ ລົດໄຖກັບລົດຈັກພີ່ນ້ອງ ລົດຈັກຫ່າງເນາະ. ບໍ່ໄດ້ໄປໄດ້ມາ ໄປໄຮ່ໄປສວນ ໄປເມືອງໄປນາເນາະ. ມາແຕ່ໄຮ່ແລ້ວຊັ້ນນີ້ເນາະ ມັນໜາວເນາະ. ບໍ່ໄດ້ໄປໄຮ່ບໍ່ມື້ນີ້? ມາແຕ່ໂຮງໝໍ ແຕ່ໂຮງໝໍ. ເອົາ ເປັນພີເລີນະ ເປັນຫຍັງ? ເຂົ້ານ້ອງເປັນໄຂ້. ເອີ ບໍ່ສະບາຍ ເປັນໄຂ້ ມາແຕ່ໂຮງໝໍເນາະ ບໍ່ໄດ້ໄປໄຮ່ຊ້ຳ. ລົບກົວຫຼາຍແລ້ວມັນໜາວ ຈັກຊິເວົ້າແນວໃດກໍເວົ້າບໍ່ເປັນ. ໂອ້ ໜາວ ອາກາດມັນໜາວທຸກຄົນເອີຍ ມັນກໍຍາກເນາະ. ເຮືອນເພິ່ນເນາະ ແບບຢູ່ແບບລຽບງ່າຍພີ່ນ້ອງທຸກຄົນ. ສີ່ເສົາເນາະ ນ້ອຍ ງາມ. ງ່າຍ ຢູ່ກາງພູເຂົາເນາະ. ດັງໄຟຢູ່ເທິງເລີຍ ມັນໜາວເນາະ. ຄັນມັນບໍ່ໜາວນີ້ ລົງດັງຢູ່ລຸ່ມບໍ່? ຢູ່ກັບເພີນີ້ ຢູ່ກັບ ຢູ່ກັບຜົວ ຢູ່ກັບຜົວສອງຄົນ. ເພິ່ນໄປຊິເລີຍ ເພິ່ນໄປໄຮ່ບໍ່? ວ່າເພິ່ນໄປໄຮ່ບໍ່? ຢູ່ກັບຜົວສອງຄົນພີ່ນ້ອງເນາະ. ພໍໄດ້ແກ່ ອັນນັ້ນນະ ອັນນີ້ເຮືອນຍ່າບໍ່? ເຮືອນແມ່. ເຈົ້າບໍ່ໄດ້ເມືອເຮືອນຜົວ? ບໍ່ໄດ້ເມືອເຮືອນຜົວເຈົ້ານະ? ໂອ້ຍ ຖືວ່າຍາກຊິໄດ້ເຫັນນະ ສ່ວນຫຼາຍບໍ່ຈະຮູ້ເມືອເຮືອນຜົວນະ. ເວລາໄປແຕ່ລະບ້ານ ສ່ວນຫຼາຍເມືອເຮືອນຜົວໄດ໋ ເປັນຜູ້ຍິງ. ຄັນບໍ່ໄດ້ເມືອເຮືອນຜົວແຫຼະ ຈະໄດ້ເຮັດເຮືອນຕ່າງແບບນີ້ບໍ່? ບ້ານຂ້ອຍເດ້ ບ້ານເມືອງຕາໂອ້ຍ. ບ້ານເມືອງຕາໂອ້ຍ. ຕາໂອ້ຍທາງເລີທາງ ໄປທາງບ້ານແສນພຸ້ນບໍ່? ທາງບ້ານແສນ ບ້ານປາໂຕ້ຍພຸ້ນບໍ່? ໂຕ້ຍ ອາໂຕ້ຍອາຕານນະ. ຂ້ອຍເຄີຍໄປເທື່ອໜຶ່ງຢູ່ຂ້າມເຊ ໄດ້ຢູ່ໄດ໋ຍາມນີ້ນະ ລົດຈັກກໍເຫັນເຂົາຂ້າມແຊ່ໆຢູ່ ເຂົາແກ່ມັນແກ່ນັ້ນນະ ໃນເຊລະນອງຫັ້ນເດ້ ເຫັນເຂົາສາປາແທ້ໆນະ ເຂົາເອົາອັນຂີ້ດິນສາປາ. ໜາວເນາະ ໄດ້ສັງກິນແລງມື້ນີ້ນະ? ເພື່ອນຢູ່ກໍບໍ່ມີ. ຂ້ອຍ ຢູ່ແຕ່ ຢູ່ຊາບໆໄປແຫຼະ. ເອົາ ຄືກັນນັ້ນແຫຼະ ມັນຄືວ່າແຫຼະ ມັນບໍ່ໄດ້ບໍ່ມີຄືກັນດອກ ໃຜກະ ຄົນເຮົາມັນບໍ່ໄດ້ສ່ຳກັນ. ດັງໄຟຕົ້ມນ້ຳຜູ້ດຽວເນາະ ມັນໜາວກໍເລີຍໄດ້ຂຶ້ນດັງໄຟຢູ່ເຮືອນພຸ້ນເນາະ ຢູ່ເທິງພຸ້ນ ພີ່ນ້ອງທຸກຄົນ. ບໍ່ນອນຢູ່ນຳກັນເລີຍເນາະ ວ່າແລ້ວ ຄົນເຮົາມັນບໍ່ສ່ຳກັນເນາະ ຄືເຫັນນັ້ນແຫຼະທຸກຄົນເອີຍ. ການໄດ້ການມີມັນບໍ່ສ່ຳກັນເນາະ ເຮັດແບບລຽບງ່າຍຢູ່ໄປ. ວ່າລະເຂດນີ້ເຮັດນາມັນບໍ່ໄດ້ເນາະ ເພາະວ່ານ້ຳບໍ່ອັ່ງເດ້ທຸກຄົນ ຝົນຕົກດຸເນາະ ແຕ່ນ້ຳບໍ່ອັ່ງໃນເຂດພູດອຍເຂດເມືອງນອງເນາະ ເຮັດໃຫ້ກໍລຳບາກຫຼາຍເນາະ ແຕກຕ່າງກັນ. ໂອ້ ລົດໄຖນີ້ຊື້ໃໝ່ເດ້ເນາະ. ແມ່ນ. ສະສົມແຕ່ດົນ ກໍໄດ້ລົດໄຖໃໝ່ຄົນນີ້ ເພື່ອຊິໄດ້ລົດໄຖໃໝ່ເນາະ. ໂອ້ ມາແຕ່ໂຮງໝໍ ໝໍຫຳນີ້ບໍ່ ບໍ່ສະບາຍນະ? ແມ່ນ ລູກນ້າບ່າວ. ລູກນ້າບ່າວ. ແມ່ນ. ເພິ່ນບໍ່ສະບາຍເນາະ ມັນໜາວ ເຮັດຫຍັງກໍເລີ່ມຍາກແລ້ວນີ້ ໜາວເຂົ້າມາອີກແລ້ວ ຮອດຫຼາຍມື້ເຕີບໄດ໋ນີ້ ໜາວນີ້. ພີ່ເລີນັ້ນນະ ກຳລັງແປງຫ້ອງນ້ຳບໍ່ນະ? ຫ້ອງນ້ຳມັນໂຄງການເພິ່ນຊ່ວຍເຫຼືອເລີຍເນາະ. ແມ່ນແຫຼະ. ໂອ້ ຍັງໄຄໄດ້ເດ້ ຊົມເຊີຍແລ້ວ ຄ່ອຍເຮັດຄ່ອຍໄປນັ້ນແຫຼະເຮີ້ຍ. ອັນແຕ່ເຮົາເດັກໆ ບໍ່ມີໄປຊ່ອຍເດ້ ແຕ່ເຮົາເຮັດເອງ. ອັນນ້ຳໄດ້ໃຊ້ນ້ຳປະປາ ໂຄງການເພິ່ນເຮັດເຮືອນນະບໍ່? ຍັງບໍ່ມີນ້ຳ. ຍັງບໍ່ໄດ້ເນາະ. ໄດ້ແຕ່ເປັນບາງບ່ອນບໍ່ນີ້? ນ້ຳຍັງບໍ່ມີ. ຂ້ອຍຢູ່ພຸ້ນ ຂ້ອຍຢູ່ນຳນ້າບ່າວແລ້ວ ຊື້ດິນນີ້ແຫຼະ ມາຢູ່ພີ້ ຍັງບໍ່ທັນຍ້າຍນຳ ບໍ່ມີເງິນຍ້າຍ. ຍັງບໍ່ທັນໄດ້ເງິນເນາະ. ແມ່ນ. ຢູ່ຊ້ຳໆໄປກ່ອນ ຍັງ ໂອ້ຍ ລຳບາກເລີຍພີ່ນ້ອງ ບໍ່ມີນ້ຳເນາະ. ວ້າ ຂຸມໄປຫຍັງອັນນີ້ໃຫຍ່ໆນີ້ ຂຸມໂບມບໍ່? ຂຸມລະເບີດ. ໂອ້ ເທີ ໃຫຍ່ທຸກຄົນ ຂຸມລະເບີດເນາະ ໃກ້ເຮືອນເລີຍ. ໂອ້ ລະວັງເດີ ຂຸດຈີມແທ້ນີ້ເນາະ ເບິ່ງວ່າທຸກຄົນ ຂຸມລະເບີດໃກ້ໆນີ້ເນາະ. ໂອ້ ອັນຕະລາຍ ເປັນຕາຢ້ານແທ້. ມີທຸກຮູບແບບເດ້ເນາະ ລະເບີດຢູ່ໃນລາວນີ້. ໂອ້ ອັນຕະລາຍເດ້ນ້ອງທຸກຄົນເອີຍ. ນີ້ເຮືອນເພິ່ນເນາະ ມີແຕ່ສີ່ຕົ້ນໜຶ່ງທຸກຄົນ. ມັນຫຍຸ້ງຍາກເລີຍ ມັນໜາວນີ້ເນາະ ຕ້ອງໄດ້ຂຶ້ນດັງໄຟຢູ່ເທິງເຮືອນພຸ້ນເນາະ. ມັນໜາວເນາະ ລຳບາກຫຼາຍ ໃຜກໍຫຍຸ້ງຍາກເດ້ເນາະ. ເວລານອນເນາະ ເວົ້າແລ້ວມັນໜາວ ລຳບາກໄດ໋ຍາມໜາວນີ້ ວ່າແນວຄັງຜ້າກໍຍັງບໍ່ຫຸ້ມຄັກເນາະ ຍາກໃຈຢູ່ພີ່ນ້ອງ. ຕ້ອງໃຊ້ໄຟອັນນີ້ເນາະ ໃຊ້ດອກໄຟອັນນີ້ແມ່ນບໍ່? ມັນຊາກເອງບໍ່ນີ້ນະ? ແຜ່ນຊາກມັນ ຊາກເອງ. ກຸ້ມບໍ່? ຄືນໜຶ່ງກໍກຸ້ມບໍ່? ບໍ່ກຸ້ມ ບໍ່ກຸ້ມຊ່ຳ ໄດ້ແຕ່ 5-6 ຊົ່ວໂມງປະມານນັ້ນເນາະ. 3 ໂມງກໍໝົດ 3 ໂມງກໍໝົດແລ້ວ. ຊິໄດ້ ໂອ້ ໄປພີ້ເລີນີ້. ອັນຜູ້ລົງໄປອາບນ້ຳນະ ຜູ້ເລີຊະອັນນັ້ນນະ ອັນລາວຢູ່ເຮືອນນັ້ນຕ່າງຫາກບໍ່? ເຮືອນນຳກັນນະ. ເຮືອນພີ່ນ້ອງກັນເນາະ ໃກ້ໆເນາະ. ຂອງແຕ່ເກົ່າມາຢູ່ຊື້ດິນແລ້ວກະທັນຫັນຕັ້ງເຮືອນຕົວນີ້. ຕົວນີ້ລະເຮືອນນ້ອງຜູ້ມາໄປອາບນ້ຳເມື່ອກີ້. ເປັນແມ່ຮ້າງ ຜົວປະ ຜົວຕົວະວ່າມາຢູ່ພີ້ ບັດຢູ່ແລ້ວຢາກປະກັນ ໜີເລີຍ ໜີເລີຍ ຜູ້ຜົວນະ. ຂ້ອຍເສຍໂຕດຶງງົວ ເສຍໃຫ້ເຂົານະ ປະກັບນ້ອງຂ້ອຍ. ໄດ້ເສຍບໍ່ນັ້ນນະກະ? ເສຍ ແມ່ບ້ານນີ້ຢາກໄດ້ເປັນຮີດ. ເອົ້າ ງົວເງິນ 500,000 550,000. ເຂົາຢູ່ນຳກັນບໍ່ໄດ້ກໍຜິດອີກນະກະເນາະ. ບໍ່ແມ່ນຜິດ ເຂົາຢາກປະ ເຂົາເຮັດຄືວ່າຢາກບໍ່ຢູ່ນຳ. ຕົວະວ່າໄປຢູ່ນຳນີ້ ໄປຢູ່ນຳຜູ້ຢາ ບັດແລ້ວໜີ. ບໍ່ຮູ້ຂ່າວໆເລີຍເດ້. ໄປເວົ້າກັນແລ້ວ. ອັນເປັນນ້ອງຊາຍເຈົ້າບໍ່ ຜູ້ນັ້ນ ຜູ້ຊາຍນະ? ບໍ່ແມ່ນ ຜູ້ຍິງ. ຜູ້ຍິງນະ ຜູ້ຍິງນີ້ເປັນນ້ອງເຈົ້ານັ້ນ. ແມ່ນແຫຼະ. ເປັນຜູ້ຊາຍມາແລ້ວບໍ່ເອົາ ຕ້ອງຢູ່ຜູ້ດຽວເລີຍບໍ່ນີ້? ວັດ ຢູ່ກັບຜູ້ນີ້. ອັນນີ້ເມຍຂ້ອຍ. ຜູ້ນັ້ນນັ້ນເຈົ້າວ່ານະ. ໂອ້ຍເນາະ ໄປອາບນ້ຳນະນ້ອງສາວ. ຜູ້ນັ້ນເນາະ ພໍແລ້ວຊະ. ໂອ້ ລຳບາກຫຼາຍເນາະພີ່ນ້ອງ ມີແຕ່ແນວບັນຫາ ຄືເພິ່ນເວົ້າແຫຼະ. ຄວາມບໍ່ຮູ້ຫຍັງເລີຍ ຕົວະວ່າໄປຢູ່ນຳ ບັດແລ້ວປະ ໄດ້ລູກໜຶ່ງແລ້ວປະ ຢູ່ບໍ່ຮອດ 3 ປີ 2 ເດືອນບໍ່ ບໍ່ຮອດຊ້ຳ 2 ເດືອນ. ມາຕົວະໄປເລີຍບໍ່? ໄປແລ້ວບ້ານເມືອງເຂົາເວົ້າວ່າ ຄັນວ່າ 3 ປີນີ້ບໍ່ຢາກໄດ້ຫຍັງ ໄດ້ແຕ່ໝູ່ກໍແລ້ວ ອັນນີ້ບໍ່ຮອດປີຊ້ຳ ມາຢູ່ນຳກັນ ບໍ່ຮອດ 3 ເດືອນຊ້ຳ ຢາກໄດ້ງົວກິນ. ແລະຝ່າຍຊາຍບໍ່ເສຍໃຫ້ ຫຼືຝ່າຍຍິງເອງເດີນີ້ນະ? ຝ່າຍຍິງ ຝ່າຍຍິງໄດ້ເສຍໃຫ້ນະ? ແມ່ນແຫຼະ. ເອົ້າ ແທນທີ່ຝ່າຍຊາຍໄດ້ເສຍເນາະ ຫຼືວ່າ ຝ່າຍຊາຍຕໍ່ສູ້ກັນເດ້ ຝ່າຍຊາຍບໍ່ຢາກເສຍ ເວົ້າກັນຍາກເນາະ ຂ້ອຍກໍເລີຍ ວ່າເສຍ ຂອງຂ້ອຍ ພໍ່ກໍບໍ່ມີແລ້ວ ຈະເຮັດຄວາມ ມີແຕ່ນ້າບ່າວກໍບໍ່ແພ້ເຂົາແລ້ວ ນ້າບ່າວຢູ່ສູ້ນຳກໍບໍ່ແພ້. ກໍຢ້ານຄົນເຮົາກໍບໍ່ຫວິດແດ່ ຢ້ານມັນຍາກເນາະ ເລີຍຕັດສິນໃຈ. ແມ່ນແຫຼະ. ໂອ້ຍ ລຳບາກເນາະ. ຂອບໃຈຫຼາຍໆ. ເຄາະອັນໄກ່ ໄວ້ໃສ່ໄກ່ເນາະ ຍາກທຸກຄົນ.